ຍ່າ ລູກເຮັດຫຍັງຢູ່? ລູກເບິ່ງເຂົາໄລຟ໌ສົດຂາຍເຄື່ອງຢູ່ແມ່. ແມ່ນຫວາ? ໂດຍ. ມື້ນີ້ແມ່ຊິພາລູກໄປຕະຫຼາດ ລູກຢາກໄດ້ຫຍັງເລືອກເອົາ ແມ່ຈັດໃຫ້ເຕັມທີ່ມື້ນີ້ນະ. ແທ້ຫວາແມ່? ພໍດີເລີຍ ລູກກຳລັງຢາກໄດ້ເຄື່ອງຢູ່ພໍດີ. ຊັ້ນນະ ໄປ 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 ໄປ. ແມ່ ມື້ນີ້ອີ່ແມ່ກໍອາລົມດີແທ້ ໃຈດີເນາະ. ອີ່ແມ່ຖືກເລກຢູ່ໃສມານໍ? ອຸ້ຍ ແມ່ ແມ່ ລູກມັກກະເປົາໂຕນີ້ ສີນີ້ອີກທີ່ລູກຢາກໄດ້ນະ. ອີ່ແມ່ຊື້ໃຫ້ລູກແດ່ ແມ່ ມັກແມ່ ລູກມັກ ອີ່ແມ່ຊື້ໃຫ້ລູກແດ່ເດີ. ແຕ່ວ່າກະເປົາຫັ້ນຢ່າສູ່ເອົາຫຼາຍໆລູກ ຢູ່ເຮືອນຫັ້ນຈົນລົ້ນຕູ້ແລ້ວ. ຫຸ່ນອີ່ແມ່ຫັ້ນນະ ຄືລູກມັກເດ້ຊັ້ນນະ ແຕ່ລູກຂາຍແຕ່ອັນເກົ່າ ລູກກໍອາຍໝູ່ກໍ ອີກຢ່າງກໍສົມຖານະເຮົາເດ້ແມ່ ເບິ່ງດູເຮືອນເຮົາຫຼັງໂຕໃຫຍ່ບັກງາມໆ ຈະລູກແຕ່ງໂຕບ້ານໆ ລູກກໍອາຍເຂົາເຈົ້າກໍ. ໄປໆ ດຽວເຂົ້າໄປໃນແລ້ວຈຶ່ງອອກມາຈຶ່ງເອົາ. ໂດຍ ໂດຍ ອີ່ແມ່ຊື້ໃຫ້ລູກເດີ. ສະບາຍດີເຈົ້າ. ໂດຍ ສົນໃຈເປັນເຄື່ອງປະເພດໃດເດ້? ທາງຮ້ານເຮົາມີກິບຊັອບ ມີເສື້ອຜ້າແຟຊັນ ງານປ້າຍ ແລ້ວກະມີໂສ້ງມີເສື້ອເຈົ້າ. ອຸ້ຍແມ່ ເສື້ອໂຕນີ້ນະງາມເວີຍ. ແມ່ວ່າຊິຄືລູກຢູ່ຫວາ? ຄື ຄືລູກ. ລູກເອົາເດີແມ່ເດີ ລູກມັກສີນີ້ແມ່. ໂອ້ຍ ລູກມັກ. ເອີ ແມ່ ວ່າແຕ່ແມ່ເອົາເງິນເອົາຄຳມາແຕ່ໃສ ຊັ້ນຄືວ່າມັນຄືມີຄຳຫຼາຍແທ້? ໂອ້ ແມ່ກໍມີວິທີຂອງແມ່ແລ້ວເນາະ ລູກບໍ່ຕ້ອງຮູ້ດອກ ເຖິງເວລາລູກຫາກຊິຮຽນຮູ້ເອງ. ຄົນທຸກມື້ນີ້ນະ ເຊື່ອຄົນງ່າຍໆ ໃຫ້ລູກຈື່ໄວ້ສ່ຳນີ້ກໍພໍວ່າ ປາໃຫຍ່ກໍຍ່ອມກິນປານ້ອຍ ຢູ່ແຕ່ເຊົ້າຈົນຄ່ຳລູກເອີຍ. ໂດຍແມ່ ເຮົາໄປເບິ່ງໂສ້ງດ້ານນັ້ນໄປແມ່ ໄປ. ໂດຍ. ໄປຈັ່ງໃດມາຈັ່ງໃດເອື້ອຍ? ໂອ້ຍ ພອນເອີຍ ເອື້ອຍມີເລື່ອງລົບກວນໂຕ ເອື້ອຍຈຳເປັນແທ້ໆ. ຍ້ອນເຮົາຮູ້ຈັກຮັກແພງກັນມາດົນ ເອື້ອຍຈຶ່ງກ້າແບກໜ້າມາຂໍຄວາມຊ່ວຍເຫຼືອຈາກນ້ອງນີ້ແຫຼະ ພອນເອີຍ. ຊີວິດເອື້ອຍຕອນນີ້ພົບຄວາມຫຍຸ້ງຍາກຂັດສົນຫຼາຍ. ຫຼັງຈາກພໍ່ກັນຍາໄດ້ເສຍຊີວິດໄປ ເອື້ອຍກໍໄດ້ຮັບໜ້າທີ່ເປັນຫົວໜ້າຄອບຄົວ ລ້ຽງລູກຜູ້ດຽວ ແບກຫາບພາລະໜີ້ສິນທີ່ມີທຸກຢ່າງ ເອົາໄວ້ພຽງຄົນດຽວ ຈົນເອື້ອຍຊິບໍ່ໄຫວແລ້ວຕອນນີ້. ສະນັ້ນເອື້ອຍຈຶ່ງຢາກຂໍຢືມເງິນນຳນ້ອງ ເພື່ອໄປແກ້ໄຂບັນຫາຄອບຄົວແດ່ ຊິໄດ້ບໍ່? ເອື້ອຍກໍມີແຕ່ດິນກັບເຮືອນຫັ້ນລະ ຖ້າຊິຂາຍກໍພໍກະເທີນ. ຖ້າຫາກຂາຍເຮືອນ ເອື້ອຍກໍບໍ່ມີບ່ອນຢູ່ອາໄສ ແລະ ເອື້ອຍກໍບໍ່ຮູ້ຊິໄປເພິ່ງພາອາໄສໃຜອີ່ຫຼີ. ຄິດເຫັນແຕ່ນ້ອງນີ້ລະ ຊ່ວຍເອື້ອຍແດ່ເຖາະ ພອນເອີຍ. ໂດຍ ນ້ອງກໍເຫັນໃຈເອື້ອຍສຸດໆເນາະ ທີ່ວ່າເອື້ອຍຫັ້ນຕົກຢູ່ໃນສະພາບແບບນີ້. ແຕ່ວ່າເອື້ອຍຢາກຢືມຫຼາຍປານໃດລະ? ເພາະວ່ານ້ອງເອງກໍຕ້ອງໄດ້ໝູນເງິນຄືກັນ. ສຳລັບເອື້ອຍແລ້ວເນາະ ເຮົາກໍຮັກແພງກັນມາດົນ ນ້ອງກໍຊິບໍ່ເອົາດອກເບ້ຍນຳເອື້ອຍຈັກກີບດອກເນາະ ຖືວ່າເປັນການຊ່ວຍເຫຼືອກັນໃນຍາມລຳບາກແບບນີ້ເນາະເອື້ອຍເນາະ. ໂອ້ ຂອບໃຈຫຼາຍໆນ້ອງ. ເອື້ອຍຢາກຂໍຢືມຈັກ 200 ລ້ານນີ້ລະ ປະມານ 3 ເດືອນ ແລ້ວເອື້ອຍຈະຮີບມາສົ່ງຄືນນ້ອງແທ້ໆ ເພາະເອື້ອຍຍັງມີເງິນຈຳນວນໜຶ່ງທີ່ຕ້ອງໄດ້ຮັບຈາກການແລ່ນວຽກ. ຖ້າຫາກໄດ້ນຳເຂົາມື້ໃດ ແລ້ວເອື້ອຍຈະຮີບສົ່ງຄືນນ້ອງທັນທີເລີຍ. ໂດຍ ໂດຍ ແຕ່ເງິນຈຳນວນຫຼາຍຄືແນວນີ້ ເພື່ອຄວາມສະບາຍໃຈຂອງທັງສອງຝ່າຍ ນ້ອງຂໍເຮັດສັນຍາກັບເອື້ອຍເພື່ອເປັນຫຼັກຖານເນາະ. ໄດ້ລະບໍນ້ອງ? ບໍ່ເປັນຫຍັງ ເພື່ອຄວາມສະບາຍໃຈຂອງນ້ອງ ເຮັດໄວ້ຫັ້ນລະດີທີ່ສຸດນ້ອງເອີຍ. ແຕ່ແນວໃດກໍໃຫ້ເຊື່ອເອື້ອຍໂລດ ເອື້ອຍບໍ່ມີທາງຕົວະຕົ້ມນ້ອງເດັດຂາດ. ໂດຍ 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 ຂອບໃຈຫຼາຍໆ. ເອື້ອຍເຮືອງ ເອື້ອຍເຮືອງ ເອື້ອຍເຮືອງຢູ່ບໍ່? ສະບາຍດີນ້າພອນ ມີຫຍັງບໍ່? ແມ່ຢູ່ບໍ່? ນ້າໂທຫາເພິ່ນບໍ່ໄດ້. ອີ່ແມ່ລາວບໍ່ຢູ່ນະ ລາວໄປວຽກຕ່າງແຂວງ. ສົງໄສໂທລະສັບອີ່ແມ່ລາວບໍ່ມີສັນຍານຕິບໍ ນ້າພອນ? ແມ່ນຫວາ? ມື້ໃດເພິ່ນກັບ? ເຮົາກໍບໍ່ແນ່ໃຈ ລາວວ່າແກ້ວຽກແລ້ວມື້ໃດລາວກໍຊິກັບມື້ນັ້ນ. ຫວາ? ຄັນຊັ້ນແມ່ມາມື້ໃດລະໃຫ້ເພິ່ນໂທຫານ້າພອນແດ່ເດີ ນ້າມີວຽກດ່ວນຊິລົມນຳເພິ່ນ. ໂດຍໆ ລະເຮົາຊິບອກອີ່ແມ່ໃຫ້ເດີນ້າພອນ. ຂອບໃຈເດີ. ໂດຍ. ເປັນຈັ່ງໃດລູກ? ລູກບອກນ້າພອນວ່າແນວໃດ? ລູກກໍບອກນ້າພອນວ່າອີ່ແມ່ໄປວຽກຕ່າງແຂວງ ມາມື້ໃດກໍບໍ່ຮູ້. ໂອ້ຍ ໄຄແດ່ ລູກສາວອີ່ແມ່ນີ້ງາມທັງຮູບຮ່າງ ແລະ ໜ້າຕາ ແຖມຍັງສະຫຼາດຫຼັກແຫຼມ ສຳເນົາຖືກກັບອີ່ແມ່ທຸກຢ່າງ. ເກັ່ງຫຼາຍລູກ. ເອົ້າ ກໍແນວລູກສາວແມ່ເນາະ. ສະບາຍດີ ມີຫຍັງໃຫ້ຊ່ວຍບໍ່ນໍ? ນ້ອງຢາກມາຂໍຄຳປຶກສາທາງດ້ານກົດໝາຍນຳເອື້ອຍນີ້ລະ. ອໍ ໄດ້ລະບໍ? ກ່ຽວກັບເລື່ອງຫຍັງລະ? ກ່ຽວກັບການກູ້ຢືມເງິນນີ້ລະ. ເຊິ່ງວ່າເລື່ອງຫັ້ນກໍມີຢູ່ວ່າເນາະ ເອື້ອຍວັນເຮືອງຫັ້ນລາວໄດ້ມາກູ້ຢືມເງິນນຳນ້ອງ. ຂໍ້ຂັດແຍ່ງທີ່ເກີດຂຶ້ນໃນສັງຄົມ ແມ່ນບັນຫາໜຶ່ງທີ່ພວກເຮົາບໍ່ສາມາດຫຼີກລ່ຽງໄດ້. ທັງນີ້ກໍຍ້ອນກົນໄກເສດຖະກິດຕະຫຼາດ, ມີການຊື້ຂາຍ, ມີການແລກປ່ຽນສິນຄ້າ, ມີການກູ້ຢືມທຶນຮອນລະຫວ່າງຄົນກັບຄົນໃນສັງຄົມ ເພື່ອມາໝູນໃຊ້ເຂົ້າໃນການດຳລົງຊີວິດປະຈຳວັນ, ມີການຊ່ວຍເຫຼືອເຊິ່ງກັນແລະກັນ. ບໍ່ມີໃຜທີ່ຢາກຈະມີເລື່ອງ, ມີຄວາມກັນ ຈົນໄດ້ຂຶ້ນກວນຂຶ້ນສານ. ແຕ່ເພື່ອຄວາມຖືກຕ້ອງ, ຄວາມເປັນລະບຽບຮຽບຮ້ອຍ ແລະ ຄວາມຍຸຕິທຳໃນສັງຄົມ, ພວກເຮົາກໍມີກົດໝາຍໄວ້ເພື່ອຄຸ້ມຄອງ ແລະ ດັດປັບການພົວພັນລະຫວ່າງຄົນກັບຄົນ. ຖ້າຜູ້ໃດລະເມີດສັນຍາທາງແພ່ງ, ກໍຕ້ອງນຳມາດຳເນີນຄະດີໄປຕາມຂັ້ນຕອນຂອງກົດໝາຍ. ຍເຫດນີ້ ຄະນະສານແພ່ງຂອງສານປະຊາຊົນແຂວງຈຳປາສັກ ຈຶ່ງໄດ້ຕັດສິນຄະດີນີ້ເປັນຂັ້ນຕົ້ນ ໂດຍຊ້ອງໜ້າໂຈດ ແລະ ຈຳເລີຍບອກວ່າ ຄຳຮ້ອງຟ້ອງສະບັບລົງວັນທີ 2 ກຸມພາ 2022 ຂອງນາງມະນີພອນໂຈດມີເຫດຜົນ, ໃຫ້ນາງຮຸ່ງເຮືອງຈຳເລີຍສົ່ງເງິນຕົ້ນທຶນຈຳນວນ 200 ລ້ານກີບໃຫ້ແກ່ນາງມະນີພອນໂຈດ ແລະ ບອກໂຈດຈຳເລີຍ ແລະ ຕາງໜ້າຫົວໜ້າອົງການໄອຍະການຊາບແລ້ວວ່າ ຖ້າຝ່າຍໃດບໍ່ພໍໃຈຕໍ່ຄຳຕັດສິນສະບັບນີ້ ມີສິດສະເໜີຂໍອຸທອນ ຫຼື ຄັດຄ້ານໄດ້ພາຍໃນກຳນົດ 20 ວັນ ນັບແຕ່ວັນນີ້ເປັນຕົ້ນໄປ. ມາຮອດນີ້ປະກາດປິດປະຊຸມສານ ນັບແຕ່ວັນນີ້ເປັນຕົ້ນໄປເນາະ, ມອບສິດໃຫ້ຈ່າສານ. ເຄົາລົບສານ. ພັກໄດ້. ໂອ້ຍ ອຸກໃຈເດ້ ເປັນຫຍັງຄືເປັນແບບນີ້? ຍ່າເອີຍ ໄປເອົານ້ຳມາໃຫ້ແມ່ດື່ມແດ່ດູ ແມ່ຮ້ອນໄປເບິດທັງກາຍທັງໃຈແລ້ວນີ້ນາ. ໂດຍ ໂດຍ ແມ່ນເນາະ. ເອື້ອຍຢາກຂໍຢືມຈັກ 200 ລ້ານນີ້ລະ ປະມານ 3 ເດືອນແລ້ວ ເອື້ອຍຈະຮີບສົ່ງຄືນນ້ອງທັນທີ. ໂດຍ ໂດຍ ແຕ່ເງິນຈຳນວນຫຼາຍຄືແນວນີ້ ເພື່ອຄວາມສະບາຍໃຈຂອງທັງສອງຝ່າຍ ນ້ອງຂໍເຮັດສັນຍາກັບເອື້ອຍເພື່ອເປັນຫຼັກຖານເນາະ. ໄດ້ລະບໍ່ນ້ອງ? ບໍ່ເປັນຫຍັງ ເພື່ອຄວາມສະບາຍໃຈຂອງນ້ອງ ເຮັດໄວ້ຫັ້ນລະດີທີ່ສຸດນ້ອງເອີຍ. ແຕ່ແນວໃດກໍໃຫ້ເຊື່ອເອື້ອຍໂລດ ເອື້ອຍບໍ່ມີທາງຕົວະຕົ້ມນ້ອງເດັດຂາດ. ເອົາແມ່ ນ້ຳ. ແມ່ ເຮົາຊິເຮັດຈັ່ງໃດບັດນີ້ນະ? ລູກບໍ່ຍອມໃດ໋ ເພື່ອຢູ່ເຮືອນຫຼັງບັກໃຫຍ່ໆບັກງາມໆ ຊິຍ້າຍໄປຢູ່ເຮືອນເຊົ່າເຂົ້າຊື້ ກໍອາຍໝູ່ໃດ໋. ອີກຢ່າງກໍຊິຮອດວັນເກີດລູກແລ້ວ ຈົນບອກໝູ່ທຸກຄົນແລ້ວວ່າຊິມາຈັດງານຢູ່ເຮືອນ. ບັດນີ້ຊິຍ້າຍໄປຢູ່ເຮືອນເຊົ່າເຮືອນຫຼັງນ້ອຍໆ ລູກກໍບໍ່ຍອມໃດ໋ແມ່ ລູກຈັ່ງໃດລູກກໍບໍ່ຍອມ ບໍ່ຍອມ. ຢຸດໆ ໃຈເຢັນໆ ຍ່າງວົນໄປວົນມາ ແມ່ຫຼາຍຕາແລ້ວນີ້ນະ ແມ່ຊິຫາວິທີທາງອອກເອງດອກ. ຈັ່ງໃດລູກກໍບໍ່ຍອມ ແມ່ຕ້ອງແກ້ໄຂບັນຫາເລື່ອງນີ້ໃຫ້ມັນໄດ້. ໂອ້ຍ ເຈັບເສັ້ນເດ້. ເອົາ ມື້ນີ້ເອີ້ນທັງສອງຝ່າຍມາ ກໍຍ້ອນວ່າມີຄຳຕັດສິນຂອງສານທີ່ໃຊ້ໄດ້ຢ່າງເດັດຂາດແລ້ວ ແລ້ວໄດ້ສົ່ງສຳນວນຄະດີຂຶ້ນມາຫ້ອງປະຕິບັດພວກເຮົາ. ເຊິ່ງລາຍລະອຽດໃນການປະຕິບັດຄຳຕັດສິນຂອງສານນັ້ນ ຈະມອບໃຫ້ວິຊາການເປັນຜູ້ເວົ້າລາຍລະອຽດໃຫ້ສູ່ຟັງ. ຊັ້ນເພື່ອບໍ່ເປັນການເສຍເວລາເນາະ ຂ້າພະເຈົ້າຈະອ່ານຄຳຕັດສິນ ເຊິ່ງສານໄດ້ຕັດສິນອອກວ່າ ຄຳຮ້ອງຟ້ອງສະບັບລົງວັນທີ 5 ເດືອນ 6 ປີ 2021 ຂອງນາງມະນີພອນໂຈດ ຍັງມີເຫດຜົນ ໃຫ້ນາງຮຸ່ງເຮືອງຈຳເລີຍ ສົ່ງເງິນຄືນຈຳນວນ 200 ລ້ານກີບໃຫ້ແກ່ນາງມະນີພອນໂຈດ. ຖ້າຈຳເລີຍບໍ່ມີຄວາມສາມາດໃຊ້ແທນໜີ້ສິນໃຫ້ແກ່ໂຈດໄດ້ ແມ່ນໃຫ້ນຳເອົາຫຼັກຊັບທີ່ນຳມາຄ້ຳປະກັນໃນການກູ້ຢືມມາປະກາດຂາຍ ເພື່ອໃຊ້ແທນແກ່ໂຈດ. ຖ້າເຫຼືອໃຫ້ສົ່ງຄືນແກ່ຈຳເລີຍ, ຖ້າບໍ່ພໍໃຫ້ຈຳເລີຍໄປຊອກຫາມາໃຊ້ແທນໃຫ້ຄົບຕາມຈຳນວນໃຫ້ແກ່ໂຈດ. ໃຫ້ຈຳເລີຍຮັບຜິດຊອບເສຍຄ່າອາກອນລັດ 2% ຂອງມູນຄ່າ 200 ລ້ານກີບ. ໃຫ້ຈຳເລີຍທົດແທນເງິນວາງສານຈຳນວນ 250,000 ກີບໃຫ້ແກ່ໂຈດ. ໃຫ້ຈຳເລີຍຮັບຜິດຊອບຄ່າໃຊ້ຈ່າຍຕ່າງໆ ໃນເວລາຈັດຕັ້ງປະຕິບັດຄຳຕັດສິນຂອງສານ. ພາຍຫຼັງຄຳຕັດສິນຂອງສານອອກມາແບບນີ້ແລ້ວ, ຈຳເລີຍຈະຮັບໃຊ້ແທນໜີ້ສິນໃຫ້ແກ່ໂຈດແນວໃດ? ແນວຂ້ອຍບໍ່ມີເນາະ, ມີຍາມໃດຈຶ່ງຊິຈ່າຍ. ເອື້ອຍລະເວົ້າຈັ່ງຊີ້ເນາະ, ບັດເວລາເອື້ອຍມາຢືມນ້ອງເດ, ເອື້ອຍກໍຍັງເວົ້າວ່າເອື້ອຍຫັ້ນບໍ່ມີ, ຈັ່ງໃດເອື້ອຍກໍຂໍຢືມນ້ອງແດ່ ໃນນາມຮັກແພງກັນ. ນ້ອງກໍຍ້ອນເຫັນຄວາມຮັກຄວາມແພງຂອງອັນເຮົານີ້ແຫຼະເນາະ, ນ້ອງຍັງໃຫ້ເອື້ອຍຢືມ. ບັດນີ້ເອື້ອຍເອົາໄປແລ້ວເຮັດຈັ່ງຊີ້ເນາະ, ປານນັ້ນວ່າ 3 ເດືອນຊິມາຈ່າຍໃຫ້ນ້ອງ. ເອົາໄປເອົາມາຈົນວ່າເປັນປີ ປີປາຍກໍບໍ່ຈ່າຍ, ໂທຫາກໍບໍ່ຮັບສາຍ, ໄປຫາຢູ່ເຮືອນກໍວ່າບໍ່ຢູ່, ຫຼົບໄປຫຼົບມາຢູ່. ເອື້ອຍມີເທົ່າໃດເອື້ອຍກໍມາລົມກັນເນາະ ວ່າຊິໃຫ້ນ້ອງເທົ່າໃດເນາະ, ກໍລົມກັນເນາະ, ກໍບໍ່ຢາກໃຫ້ເສຍຄວາມຮັກຄວາມແພງກັນແບບນີ້. ບໍ່ແມ່ນວ່າບໍ່ມີແລ້ວຊິບໍ່ຈ່າຍເນາະ. ກໍແນວຄົນບໍ່ມີເນາະ, ຄັນມີກໍຈຶ່ງຊິຈ່າຍຕົວະ. ເອື້ອຍລະເວົ້າຈັ່ງຊີ້ເນາະ, ໃຫ້ຄິດເຫັນອັນຕອນມາຢືມເດ້ແມ້, ເຮັດຈັ່ງໃດຊັ້ນນະ? ເວລາເອື້ອຍລຳບາກ ນ້ອງກໍຍັງຊ່ວຍເອື້ອຍ. ອັນນີ້ເງິນມັນບໍ່ແມ່ນຫາໄດ້ງ່າຍໆເດ້ເອື້ອຍ. ບໍ່ແມ່ນວ່າເອື້ອຍຢືມແລ້ວຊິເຮັດຄືອັນເປັນເງິນຂອງເອື້ອຍເລີຍ ມັນບໍ່ໄດ້ຕິແບບນີ້ນະ. ຢຸດກ່ອນ, ຄັນຖຽງກັນຊີ້ວຽກເຮົາກໍບໍ່ແລ້ວຈັກເທື່ອ. ມັນມີຂັ້ນຕອນຂອງຄຳຕັດສິນຂອງສານ ແລະ ລາວກໍຍັງມີຫຼັກຊັບຄ້ຳປະກັນ. ໃຫ້ທັງສອງຝ່າຍອວ່າຍໜ້າລົມກັນດີໆກ່ອນ, ກ່ອນເຮົາບໍ່ຢາກໃຊ້ມາດຕະການຂອງກົດໝາຍນີ້. ທາງເອື້ອຍກໍເວົ້າບໍ່ພໍກໍເປັນໄປບໍ່ໄດ້, ເອື້ອຍກໍຕ້ອງຫາວິທີທາງອອກ, ຈ່າຍຫ້າ ຈ່າຍ 10 ຈ່າຍເປັນເດືອນເປັນປີ ກໍຂໍນຳເພິ່ນ, ເຮົາໄປຢືມເພິ່ນຈັ່ງຊີ້ນະເອື້ອຍ.ເຈົ້າເນາະ, ໃນເມື່ອມາຄົບໜ້າຄົບຕາກັນແລ້ວ, ພວກເຮົາເລີ່ມດຳເນີນການປຶກສາຫາລື ເພື່ອຫາວິທີທາງແກ້ໄຂນຳກັນ ເພື່ອໃຫ້ທັງສອງຝ່າຍໄດ້ຮັບຄວາມຍຸຕິທຳ. ເຈົ້າ ກໍເຫັນດີຕາມທ່ານນາຍບ້ານເນາະ, ຂໍມອບໃຫ້ທາງພາກສ່ວນຈັດຕັ້ງປະຕິບັດຄຳຕັດສິນຂອງສານ ເປັນຜູ້ດຳເນີນການຕໍ່ຕາມສິດ ແລະ ໜ້າທີ່ຂອງຕົນເນາະ. ອີງຕາມຄຳຕັດສິນຂອງສານທີ່ໃຊ້ໄດ້ຢ່າງເດັດຂາດ ສະບັບເລກທີ 112/ຄຕອ ລົງວັນທີ 29 ມິຖຸນາ 2022 ຂອງສານປະຊາຊົນຂັ້ນຕົ້ນແຂວງຈຳປາສັກ ເຫັນວ່າຈຳເລີຍບໍ່ຍອມປະຕິບັດຕາມຄຳຕັດສິນດັ່ງກ່າວ. ເຫັນໄດ້ຜ່ານມາແມ່ນໄດ້ສຶກສາອົບຮົມມາຫຼາຍຄັ້ງແລ້ວ, ແຕ່ຜູ້ກ່ຽວກໍຍັງຫຼົບຫຼີກ ແລະ ບໍ່ຍອມປະຕິບັດຕາມຂັ້ນຕອນ. ຈາກສະພາບຕົວຈິງ, ພວກເຮົາໄດ້ລົງໄປຕິດຕາມ ແລະ ເກັບກຳຂໍ້ມູນ, ເຫັນວ່າຜູ້ກ່ຽວຍັງມີການດຳລົງຊີວິດທີ່ມີຄວາມສຸກ, ໃຊ້ຈ່າຍແບບຟຸມເຟືອຍ, ຢູ່ດີກິນດີຢູ່, ແຕ່ຜູ້ກ່ຽວກໍຍັງບໍ່ຍອມປະຕິບັດຕາມຄຳຕັດສິນຂອງສານ, ໂດຍສະເພາະການໃຊ້ແທນໜີ້ສິນໃຫ້ແກ່ໂຈດ. ໃນການກະທຳແບບນີ້ ຖືວ່າເປັນການກະທຳຜິດຕາມປະມວນກົດໝາຍອາຍາ ຕາມມາດຕາ 235 ຄືການຫຼົບຫຼີກຈາກການໃຊ້ແທນໜີ້ສິນ. ຊຶ່ງບຸກຄົນໃດຫາກໄດ້ສ້າງໜີ້ສິນ ແລ້ວເຮັດໃຫ້ຄວາມສາມາດໃນການໃຊ້ແທນໜີ້ສິນຂອງຕົນຫຼຸດລົງ ດ້ວຍຮູບການເພີ່ມໜີ້ ຫຼື ຫຼຸດຊັບສົມບັດທີ່ຕົນມີ ຫຼື ຫຼຸດ ຫຼື ຊຸກເຊື່ອງລາຍໄດ້ທັງໝົດ ຫຼື ບາງສ່ວນ ຫຼື ຊຸກເຊື່ອງຊັບບາງຢ່າງຂອງຕົນ ເພື່ອຫຼົບຫຼີກການໃຊ້ແທນໜີ້ສິນກ່ອນ ຫຼື ຫຼັງທີ່ມີຄຳຕັດສິນຂອງສານ ຈະຖືກລົງໂທດຕັດອິດສະຫຼະພາບແຕ່ 3 ເດືອນ ຫາ 3 ປີ ແລະ ຈະຖືກປັບໃໝແຕ່ 5 ລ້ານກີບ ຫາ 50 ລ້ານກີບ. ນອກຈາກນັ້ນກໍຍັງມີຄວາມຜິດຕາມມາດຕາ 389 ຕາມປະມວນກົດໝາຍອາຍານຳອີກ. ບຸກຄົນໃດຫາກບໍ່ປະຕິບັດຕາມຄຳສັ່ງ, ຄຳຊີ້ຂາດ, ຄຳຕັດສິນຂອງສານ, ຄຳພິພາກສາ ຫຼື ໝາຍຮຽກຂອງສານ ຈະຖືກລົງໂທດຕັດອິດສະຫຼະພາບແຕ່ 3 ເດືອນ ຫາ 2 ປີ ແລະ ຈະຖືກປັບໃໝແຕ່ 1 ລ້ານກີບ ຫາ 5 ລ້ານກີບ. ແລະ ຍັງມີຄວາມຜິດຕໍ່ລັດຖະທຳມະນູນຕາມມາດຕາ 98 ສະບັບປັບປຸງ. ຄຳຕັດສິນຂອງສານປະຊາຊົນທີ່ໃຊ້ໄດ້ຢ່າງເດັດຂາດແລ້ວນັ້ນ, ທຸກອົງການຈັດຕັ້ງພັກ, ອົງການຈັດຕັ້ງລັດ, ແນວລາວສ້າງຊາດ, ອົງການຈັດຕັ້ງມະຫາຊົນ, ອົງການຈັດຕັ້ງສັງຄົມ, ອົງການຈັດຕັ້ງສາກົນ ແລະ ພົນລະເມືອງລາວທຸກຄົນຕ້ອງໄດ້ເຄົາລົບ. ບຸກຄົນ ແລະ ອົງການຈັດຕັ້ງທີ່ມີສ່ວນກ່ຽວຂ້ອງຕ້ອງປະຕິບັດຢ່າງເຂັ້ມງວດ. ປາດທິໂທ ຄືມາໜັກແທ້ລະ? ແມ່, ແມ່ຕິດຄຸກລູກຊິຢູ່ກັບໃຜ? ມິດໆ ລູກ ບໍ່ຕ້ອງເວົ້າຫຍັງ, ແມ່ຊິເວົ້າເອງ. ແມ່ບໍ່ຍອມຕິດຄຸກດອກລູກ. ເອື້ອຍເຮືອງເອີຍ, ເຫັນແກ່ຄວາມດີທີ່ຜ່ານມາ, ແນວໃດເອື້ອຍກໍຍອມຮັບຄວາມຈິງ ແລະ ກະໃຊ້ແທນຕາມຄຳຕັດສິນຂອງສານຊະ. ເລື່ອງລາວທຸກຢ່າງມັນຈຶ່ງຊິບໍ່ຍືດເຍື້ອແກ່ຍາວເວລາ ແລະກະຈົບລົງດ້ວຍດີຫັ້ນນະເອື້ອຍ. ແມ່ນແລ້ວ, ຍອມຮັບໃນຂໍ້ຜິດພາດທີ່ເກີດຂຶ້ນ ແລະ ປະຕິບັດຕາມຄຳຕັດສິນຂອງສານສາ. ແມ່ນແລ້ວ, ຄິດເບິ່ງໃຫ້ດີໆເດີ. ຖ້າເຈົ້າຖືກດຳເນີນຄະດີທາງອາຍາ ມັນແຮ່ງຊິໜັກໄປກວ່າເກົ່າ. ທີ່ສຳຄັນ ໃຫ້ຄິດເຫັນໜ້າລູກໜ້າເຕົ້າໃຫ້ຫຼາຍໆ. ໂອ້ ໃນເມື່ອລັດຖະທຳມະນູນ ແລະ ກົດໝາຍໄດ້ກຳນົດໄວ້ຄືແນວນີ້, ຖ້າຫາກບໍ່ປະຕິບັດຕາມຄຳຕັດສິນ ຈະຕ້ອງຖືກດຳເນີນຄະດີອາຍາ, ຖືກປັບໃໝໃສ່ໂທດ, ຕັດອິດສະຫຼະພາບໜັກຄືແນວນີ້, ໃນຖານະທີ່ຂ້ອຍກໍເປັນພົນລະເມືອງລາວ, ຂ້ອຍຂໍອ່ອນຂໍຍອມຈະບໍ່ດື້ດ້ານຕໍ່ລະບຽບກົດໝາຍຂອງບ້ານເມືອງ ແລະ ພ້ອມຈະປະຕິບັດຕາມຂັ້ນຕອນຂອງການປະຕິບັດຄຳຕັດສິນທີ່ສະເໜີມາທຸກຂັ້ນຕອນ. ໂອ້ຍ ໂທດມີຈິງເນາະ, ໂທດມີຈິງເນາະ, ໂທດມີຈິງ.